ໃນປັດຈຸບັນມີຄົນລາວຈຳນວນບໍ່ໜ້ອຍທີ່ຕົກເປັນເຫຍື່ອຂອງມິດສາຊີບ ໂດຍທີ່ວ່າເຮົາບໍ່ຮູ້ໂຕເນາະ, ໂດຍສະເພາະນັກບຸນທັງຫຼາຍທີ່ວ່າຊ່ວຍເຫຼືອສັງຄົມ, ເພາະວ່າມິດສາຊີບສ່ວນໃຫຍ່ແຝງໂຕໃນໂຊຊຽວມີເດຍ ແລະ ນັບວັນນັບເພີ່ມຂຶ້ນ ແລະ ຍັງບໍ່ໄດ້ຮັບການແກ້ໄຂຢ່າງຈິງຈັງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ວ່າເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງມິດສາຊີບທີ່ນັບວັນນັບເພີ່ມຂຶ້ນໃນສັງຄົມລາວ, ເຊິ່ງເຮົາເອງກໍຮູ້ດີວ່າມັນແມ່ນໂຕໃດທີ່ເປັນມິດສາຊີບ ແລະ ໂຕໃດເປັນຂອງຈິງເນາະ, ເຊິ່ງວ່າເຮົາເອງກໍພໍຈຳແນກໄດ້, ແຕ່ວ່າມັນຍັງມີອີກຫຼາຍຄົນທີ່ວ່າຈຳແນກບໍ່ໄດ້ ແລະ ຕົກເປັນເຫຍື່ອໂດຍທີ່ວ່າບໍ່ຮູ້ໂຕ, ແທນທີ່ຈະໄດ້ບຸນຈາກການຊ່ວຍເຫຼືອ ຈາກການໂອນເງິນ, ແຕ່ສຸດທ້າຍກາຍເປັນວ່າສົ່ງເສີມມິດສາຊີບໃຫ້ກະທຳຜິດກັບຄົນໃນສັງຄົມຫຼາຍຂຶ້ນເລື້ອຍໆເນາະ. ເຊິ່ງວ່າຕອນນີ້ມິດສາຊີບນີ້ກຳລັງລະບາດໜັກໃນສັງຄົມລາວ, ໂດຍສະເພາະໃນໂຊຊຽວມີເດຍຂອງລາວເນາະ, ເພາະວ່າມັນເປັນຊ່ອງທາງຫາເງິນທີ່ງ່າຍທີ່ສຸດສຳລັບມິດສາຊີບ. ມີຫຼາຍຄົນທີ່ໄດ້ຕົກເປັນເຫຍື່ອໄປແລ້ວເນາະ, ແຕ່ວ່າຍັງບໍ່ໄດ້ຮັບການແກ້ໄຂຫຍັງເລີຍ ແລະ ກໍຍັງບໍ່ໄດ້ຮັບການແກ້ໄຂຢ່າງຈິງຈັງ, ເພາະວ່າເຮົາເຫັນຫຼາຍບັນຊີທີ່ມີການເຄື່ອນໄຫວຫຼອກລວງປະຊາຊົນ ແຕ່ຍັງລອຍນວນຈົນຮອດປັດຈຸບັນ. ຄືມັນມີຫຼາຍແຟນເພຈໃຫຍ່ໆທີ່ວ່າເຂົາເຈົ້າແຈ້ງເຕືອນ, ກໍເປັນບັນຊີເກົ່າໆເດີມໆທີ່ເຂົາເປັນຫ່ວງເປັນໃຍ ຢາກໃຫ້ປະຊາຊົນໄດ້ມີສະຕິເນາະ ໃນການທີ່ຈະບໍ່ໂອນເງິນໃຫ້ກັບມິດສາຊີບເນາະ. ມິດສາຊີບທີ່ພົບຫຼາຍໃນຕອນນີ້ກໍຄືແຝງໂຕໃນໂຊຊຽວມີເດຍ ໃນຮູບການຕ່າງໆ ແລ້ວແຕ່ທີ່ເຂົາຈະແຝງໂຕມາ. ສ່ວນໃຫຍ່ທີ່ເຮົາພົບກໍຈະມີລັກສະນະສາມຮູບແບບດັ່ງນີ້ເນາະ. ຕົວທີໜຶ່ງກໍຄືຮູບແບບຂອງຜູ້ປະສົບໄພ ຫຼືວ່າຜູ້ເສຍຊີວິດຈາກຄອບຄົວທຸກຍາກອະນາຖາ, ບໍ່ມີເງິນຊື້ໂລງສົບ, ບໍ່ມີເງິນລ້ຽງລູກ, ບໍ່ມີເງິນຈັດງານສົບແບບນີ້ຫຼາຍເນາະ. ອັນນີ້ຫຼັງໆມານີ້ ໂຕນີ້ຈະມາອັນດັບໜຶ່ງເລີຍ, ເພາະວ່າແບບນີ້ນະ ຄົນຈະໂອນເງິນໄວ, ໂອນເງິນຊ່ວຍເຫຼືອຫຼາຍເນາະ, ເພາະວ່າຄົນລາວເປັນຄົນທີ່ໃຈບຸນໃຈກຸສົນເນາະ, ເວລາເຫັນຄົນຕົກທຸກໄດ້ຍາກກໍຢາກຊ່ວຍເຫຼືອ, ບາງທີ 10 ພັນ 20 ພັນ ແສນໜຶ່ງ ຫຼືວ່າແບບນີ້ ເຮົາໂອນໃຫ້ກັນງ່າຍໆ ແບບຊີ້ນະ. ກໍເລີຍວ່າເປັນຊ່ອງທາງທີ່ມິດສາຊີບເຂົາຈັບຈຸດຄົນໃນສັງຄົມໄດ້, ເພາະວ່າຄົນລາວເປັນຄົນຢາກຊ່ວຍເຫຼືອກັນເນາະ. ສະນັ້ນກໍເອົາຮູບທີ່ມັນມີຄວາມເຊັນຊິທີບຕໍ່ຄວາມຮູ້ສຶກຂອງຜູ້ຊົມມາໃຫ້ເຂົາເຈົ້າເຫັນ, ເຂົາເຈົ້າຈຶ່ງຕັດສິນໃຈຊ່ວຍໄດ້ງ່າຍ ແລ້ວກະມິດສາຊີບກໍໄດ້ເງິນໄວເນາະ. ແລະ ຮູບແບບການຕໍ່ມາກໍຄືຮູບແບບຂອງມູນນິທິຊ່ວຍເຫຼືອສັງຄົມຕ່າງໆ ທີ່ເປີດຮັບບໍລິຈາກ, ກໍລັກສະນະຄ້າຍໆກັບໂຕເກົ່າ ໂຕຂໍ້ທີໜຶ່ງເນາະ. ຂໍ້ທີສອງກໍຄືມາໃນຮູບແບບຂອງມູນນິທິ ຈະສ້າງຄວາມໜ້າເຊື່ອຖືໃຫ້ຄົນໂອນເງິນໄປ, ເພາະວ່າຖ້າມັນເປັນມູນນິທິຕ່າງໆ ເຂົາເຈົ້າກໍຈະໂອນເງິນໂດຍທີ່ວ່າບໍ່ລັງເລ, ມັນເປັນການຊ່ວຍເຫຼືອສັງຄົມຢູ່ແລ້ວ. ມູນນິທິສ່ວນໃຫຍ່ກໍຈະເປັນບໍ່ຫາຜົນປະໂຫຍດຈາກສັງຄົມເນາະ, ສະນັ້ນຫຼາຍຄົນກໍຢາກຈະສະໜັບສະໜູນໃນການເປັນທຶນເປັນຮອນເນາະ, ກໍເລີຍວ່າຕົກເປັນເຫຍື່ອຂອງມິດສາຊີບ. ແລະ ຕໍ່ມາທີ່ວ່າເຈີຫຼາຍທີ່ສຸດກໍຄືຮູບແບບຂອງໜ່ວຍກູ້ໄພຕ່າງໆ ທີ່ມີການເປີດຮັບບໍລິຈາກຈາກສັງຄົມ. ໂດຍປົກກະຕິກູ້ໄພທົ່ວໄປເນາະ ເຂົາເຈົ້າກໍມີການເປີດຮັບບໍລິຈາກຈາກສັງຄົມເປັນເລື່ອງປົກກະຕິຢູ່ແລ້ວ, ຈາກເຄສບາຍເຄສເນາະ, ກໍຄືແບບວ່າເຄສຕໍ່ເຄສທີ່ວ່າເຂົາເຈົ້າໄປຊ່ວຍເຫຼືອເນາະ, ເຂົາເຈົ້າກໍຈະມີການແປະບັນຊີທະນາຄານໄວ້ເພື່ອຮັບບໍລິຈາກ ໃນກໍລະນີແບບວ່າອາດຈະເປັນຄ່ານ້ຳມົກນ້ຳມັນ, ຄ່າດຳເນີນການ, ຄ່າລ້ຽງດູທີມງານເນາະ, ກິນເຂົ້າກິນນ້ຳແບບນີ້ ເຂົາເຈົ້າກໍມີຄ່າໃຊ້ຈ່າຍ. ເຖິງແມ່ນວ່າຈະເປັນອົງກອນທຳຄວາມດີເພື່ອສັງຄົມ, ແຕ່ວ່າເຂົາເຈົ້າກໍຕ້ອງມີຄ່າໃຊ້ຈ່າຍ. ສະນັ້ນ ສັງຄົມກໍຄວນມີສ່ວນຮ່ວມໃນການໃຫ້ບໍລິຈາກ, ແຕ່ວ່າເນາະ ມັນກໍມີມິດສາຊີບທີ່ແຝງຕົວມາເປັນກູ້ໄພ, ເຊິ່ງເຮັດໄດ້ແນບນຽນ, ເພາະວ່າມັນໄປກັອບຮູບມາຈາກເພຈຈິງມາລົງໃນເພຈປອມ ແລະ ບັນຊີທີ່ແປະມັນບໍ່ແມ່ນບັນຊີຂອງໜ່ວຍກູ້ໄພ, ແຕ່ມັນເປັນບັນຊີສ່ວນຕົວເນາະ, ລາຍໄດ້ກໍຈະເຂົ້າບັນຊີສ່ວນຕົວ ແລ້ວກໍສ້າງຜົນປະໂຫຍດໃຫ້ກັບຕົນເອງແບບເຕັມໆ ແລ້ວກໍໄດ້ເງິນມາງ່າຍໆເນາະ. ມີຄົນຈຳນວນບໍ່ໜ້ອຍທີ່ຕົກເປັນເຫຍື່ອໂດຍທີ່ບໍ່ຮູ້ໂຕເລີຍ, ໂດຍສະເພາະສາຍບຸນເນາະ, ສາຍບຸນນີ້ແຫຼະຕົກເປັນເຫຍື່ອສ່ວນໃຫຍ່, ເພາະວ່າເຫັນເຄສທີ່ມັນແບບວ່າໜ້າສົງສານ, ໜ້າຊ່ວຍເຫຼືອ, ເຂົາເຈົ້າກໍຕັດສິນໃຈຊ່ວຍເຫຼືອໄດ້ງ່າຍ. ເຖິງແມ່ນວ່າວົງເງິນມັນຈະບໍ່ຫຼາຍເນາະ, ອາດຈະເປັນ 50,000 ຫຼືວ່າແສນກີບເນາະ, ແບບນີ້ກໍໂອນໄດ້ງ່າຍ, ມັນບໍ່ລຳບາກເຈົ້າຂອງ, ແຕ່ນັ້ນມັນບໍ່ໄດ້ໄປເຖິງຜູ້ທີ່ວ່າປະສົບໄພທີ່ແທ້ຈິງເນາະ, ກໍຄືເຮົາກໍບໍ່ໄດ້ບຸນດອກເນາະ, ກໍຄືເປັນການສົ່ງເສີມມິດສາຊີບໃຫ້ເຂົາໄດ້ເງິນເຮົາໄປຟຣີໆ ແທນທີ່ຈະໄດ້ບຸນ, ແຕ່ວ່າເປັນການສົ່ງເສີມມິດສາຊີບໃຫ້ມີການກະທຳຜິດກັບຄົນໃນສັງຄົມຫຼາຍຂຶ້ນ. ສະນັ້ນຢາກໃຫ້ທຸກຄົນຕັ້ງສະຕິໃນການຊ່ວຍເຫຼືອ, ກວດເຊັກໃຫ້ດີ. ມີຫຼາຍແຟນເພຈເນາະ ທີ່ວ່າເຂົາເຈົ້າພະຍາຍາມທີ່ຈະຕັກເຕືອນສັງຄົມໃຫ້ມີສະຕິກັບການບໍລິຈາກໃຫ້ກັບຜູ້ທີ່ວ່າປະສົບໄພ ຫຼືວ່າຜູ້ທີ່ວ່າເກີດເຫດໃນສັງຄົມຕ່າງໆ, ຜູ້ທີ່ໜ້າສົງສານທຸກຍາກອະນາຖາເນາະ, ບໍ່ວ່າຈະເລື່ອງຂອງການເສຍຊີວິດ, ເລື່ອງຂອງການຕົກທຸກໄດ້ຍາກແບບນີ້ ຫຼືວ່າໄຟໄໝ້, ໄພພິບັດຕ່າງໆເນາະ ທີ່ວ່າມັນເກີດຂຶ້ນ, ຄົນລາວເຮົາກໍຈະຊ່ວຍເຫຼືອກັນບໍ່ຂາດຢູ່ແລ້ວເນາະ, ແຕ່ວ່າ ຄືວ່າແຫຼະ ມັນມີມິດສາຊີບທີ່ວ່າແຝງໂຕມາເນາະ. ກະອີກທາງໜຶ່ງ ແຟນເພຈເຫຼົ່ານີ້ ເວລາເຂົາແຈ້ງເຕືອນ ມັນບໍ່ໄດ້ແຈ້ງເຕືອນສະເພາະແຕ່ສັງຄົມເທົ່ານັ້ນ, ແຕ່ວ່າອີກທາງໜຶ່ງກໍຄືການສົ່ງສັນຍານ ຫຼືວ່າການສົ່ງຂໍ້ມູນໃຫ້ພາກສ່ວນທີ່ກ່ຽວຂ້ອງໄດ້ຕື່ນໂຕ, ເພາະວ່າບາງທີເຈົ້າໜ້າທີ່ກະອາດຈະເບິ່ງບໍ່ທົ່ວບໍ່ເຖິງ, ອາດຈະບໍ່ເຫັນຂໍ້ມູນເນາະ. ແຟນເພຈເຫຼົ່ານີ້ກໍຈະເປັນຕົວກາງໃນການຈັດຫາຂໍ້ມູນມາ ແລ້ວກໍລວບລວມຂໍ້ມູນ ແລ້ວກໍສົ່ງໄປໃຫ້ເຈົ້າໜ້າທີ່ໃນການເຂົ້າໄປແກ້ໄຂທີ່ຕົ້ນເຫດເນາະ. ເພາະວ່າໃນປັດຈຸບັນເຮົາເອງກໍເຫັນນຳກັນແລ້ວວ່າ ເລື່ອງຂອງມິດສາຊີບມັນເພີ່ມຂຶ້ນຫຼາຍແທ້ໆເນາະ, ກໍຄືໃນໂຊຊຽວມີເດຍຂອງລາວໃນປັດຈຸບັນນີ້ ກໍຄືເຫັນແບບມື້ໜຶ່ງບໍ່ແມ່ນນ້ອຍໆເນາະ, ໂພສທີ່ວ່າເຂົາໂພສຫັ້ນນະ ມັນບາງສ່ວນມັນກໍມາຈາກແກັງຄໍເຊັນເຕີ ແຕ່ວ່າບາງສ່ວນມັນກໍມາຈາກບຸກຄົນທົ່ວໄປເນາະ. ຕ້ອງຊົມເຊີຍແຟນເພຈ ກໍຄືໜັງສືພິມລາວພັດທະນາເນາະ, ອັນນີ້ເຮົາເອງຕິດຕາມເຂົາຕະຫຼອດຢູ່ແລ້ວ, ກໍຄືເຂົາເຈົ້ານີ້ມີການແຈ້ງເຕືອນຢ່າງຕໍ່ເນື່ອງເນາະ. ແຟນເພຈອື່ນກໍແຈ້ງເຕືອນຄືກັນ ແຕ່ອາດຈະບໍ່ໄດ້ສູ້ໜັງສືພິມລາວພັດທະນາ ທີ່ວ່າເຂົາເຈົ້າແຈ້ງເຕືອນແບບເປັນຈິງເປັນຈັງເນາະ, ກໍຄືມີບັນຊີ ຊື່ແຟນເພຈ ມີຫຍັງມາໃຫ້ຄົບຖ້ວນໃນການທີ່ຕັກເຕືອນສັງຄົມໃຫ້ມີສະຕິໃນການໃຫ້ບໍລິຈາກເນາະ, ເພາະວ່າມັນຈະເປັນການສົ່ງເສີມມິດສາຊີບໃຫ້ມັນເພີ່ມຂຶ້ນ, ເພາະວ່າຜູ້ນີ້ເຮັດໄດ້ກໍຈະມີຜູ້ອື່ນເຮັດ, ບາງທີຄົນດຽວກັນນັ້ນແຫຼະ ເຂົາເຈົ້າກໍຈະເຮັດຫຼາຍແຟນເພຈຂຶ້ນມາ ເພື່ອລະດົມເງິນຈາກສັງຄົມເນາະ, ໃຫ້ສັງຄົມບໍລິຈາກແບບນີ້. ກໍໂດຍການໄປຫາຮູບນີ້ແຫຼະ, ຮູບທີ່ມັນໜ້າອີ່ຕົນສົງສານ ຫຼືວ່າເລື່ອງຂອງໄພພິບັດຕ່າງໆ ທີ່ວ່າມັນເກີດຂຶ້ນ ເພື່ອດຶງດູດເງິນຈາກສັງຄົມເນາະ. ອັນນີ້ກໍຊົມເຊີຍເຂົາເນາະ, ໜັງສືພິມລາວພັດທະນາ ທີ່ວ່າເຂົາເຈົ້າໄດ້ລົງຢ່າງຕໍ່ເນື່ອງ, ເຮົາເອງກໍໄດ້ໃຊ້ຂໍ້ມູນຈາກແຟນເພຈຂອງເຂົາເຈົ້າຫຼາຍເນາະ, ອັນນີ້ກໍຂອບໃຈເນາະ. ແລະກໍຕອນນີ້ເນາະ ທີ່ເຂົາໂພສລ່າສຸດກໍຄືມີທັງແຈ້ງແຟນເພຈຂອງມິດສາຊີບ ແລະກະບັນຊີທະນາຄານຂອງມິດສາຊີບ ທີ່ວ່າໃຊ້ໃນການກໍ່ເຫດເນາະ. ສະນັ້ນຢາກໃຫ້ທຸກຄົນເຂົ້າໄປເຊັກເບິ່ງ ແລະກະເຮົາກໍຂຶ້ນໃຫ້ເບິ່ງໃນໜ້າຈໍໃນປັດຈຸບັນເນາະ. ສຳລັບທ່ານໃດທີ່ວ່າກຳລັງຈະໂອນເງິນໂອນຄຳຊ່ວຍເຫຼືອຜູ້ປະສົບໄພ ໃຫ້ເຊັກບັນຊີເຫຼົ່ານີ້ໃຫ້ດີເນາະ. ຖ້າວ່າມັນແມ່ນບັນຊີເຫຼົ່ານີ້ ມັນເປັນບັນຊີມິດສາຊີບ, ສະນັ້ນຢ່າໄດ້ໂອນເດັດຂາດເນາະ. ສິ່ງທີ່ຄ້າງຄາໃຈໃນຕອນນີ້ກໍຄືເນາະ ເຮົາເອງນະ ເຮົາຄ້າງຄາໃຈວ່າເຮົາຮູ້ຂໍ້ມູນລະອຽດເນາະ ເລື່ອງຂອງບັນຊີທະນາຄານ, ເບີຕິດຕໍ່, ແຟນເພຈ ຫຍັງຕ່າງໆ ເຮົາຕິດຕໍ່ໄດ້ໝົດເລີຍ, ແຕ່ວ່າເປັນຫຍັງບັນຫານີ້ຍັງບໍ່ໄດ້ຮັບການແກ້ໄຂເທື່ອເນາະ, ເພາະວ່າບັນຊີເກົ່າໆທີ່ວ່າເຂົາແຈ້ງມາກໍຍັງລອຍນວນ, ຍັງເຄື່ອນໄຫວສໍ້ໂກງໃນສັງຄົມເນາະ, ກໍຄືຍັງເຫັນຢູ່ປັດຈຸບັນ. ເປັນຫຍັງບັນຊີທະນາຄານນີ້ ມັນເປັນຫຼັກຖານຊິ້ນດີເນາະ, ເພາະວ່າບັນຊີທະນາຄານຫຼາຍຄົນກໍຮູ້ຢູ່ແລ້ວ, ຫຼາຍຄົນທີ່ວ່າເຄີຍເປີດບັນຊີທະນາຄານກໍຈະຮູ້ຢູ່ແລ້ວເນາະ, ມັນສາມາດທີ່ຈະສາວໄປຫາໂຕຂອງມິດສາຊີບໄດ້ທັນທີເນາະ, ເພາະວ່າໃນບັນຊີທະນາຄານມີທັງຊື່ແທ້ ມີທັງນາມສະກຸນ ແລ້ວກໍມີທັງເລກບັດປະຈຳໂຕ, ເລກສຳມະໂນຄົວ ແລ້ວກໍຍັງມີທັງທີ່ຢູ່ປັດຈຸບັນ, ທີ່ຢູ່ ທີ່ເກີດ ອີ່ຫຍັງຕ່າງໆ ເຮົາກໍຮູ້ໝົດຂໍ້ມູນ, ມີທັງລາຍມື ມີທັງລາຍເຊັນເນາະ, ເຮົາສາມາດນຳໄດ້ງ່າຍໆ, ແຕ່ວ່າບັນຫາມັນຍັງບໍ່ໄດ້ຮັບການແກ້ໄຂແບບຈິງຈັງເທື່ອເນາະ. ມັນແປກເນາະ, ບັນຊີເຫຼົ່ານີ້ນີ້ຍັງລອຍນວນ ແລ້ວກໍສາມາດກໍ່ເຫດຊ້ຳໆ ທັງໆທີ່ແຟນເພຈໃຫຍ່ໆ ເຂົາເຈົ້າແຈ້ງເຕືອນມາຫຼາຍເນາະ, ແຈ້ງເຕືອນມາໂດຍຕໍ່ເນື່ອງ, ເພາະວ່າມັນສ້າງຜົນກະທົບໃຫ້ກັບສັງຄົມ, ຄືຜູ້ທີ່ວ່າເຂົາຕ້ອງການເງິນບໍລິຈາກແທ້ໆ ເຂົາບໍ່ໄດ້ເນາະ, ຄືຜູ້ທີ່ວ່າມີຄວາມຈຳເປັນແທ້ໆ ພັດບໍ່ໄດ້, ແຕ່ບັດນີ້ຜູ້ທີ່ໄດ້ພັດເປັນມິດສາຊີບເນາະ. ເຊິ່ງວ່າອັນນີ້ມັນບໍ່ສະເພາະແຕ່ແກັງຄໍເຊັນເຕີ, ມັນອາດຈະມີຂອງບຸກຄົນທົ່ວໄປເນາະ ທີ່ວ່າເຂົາເຈົ້າເຮັດ, ເຊິ່ງວ່າມັນນຳບໍ່ຍາກດອກ. ຄັນເຮົາໄດ້ບັນຊີແບບນີ້ ຕໍ່ໃຫ້ບັນຊີນັ້ນເປັນບັນຊີມ້າ ກໍສາມາດທີ່ຈະນຳໄດ້ເນາະ. ຄືມັນແປກແຫຼະ ບັນຊີເຫຼົ່ານີ້ລອຍນວນໄດ້ຈົນຮອດທຸກມື້ນີ້. ບັນຊີເຫຼົ່ານີ້ຈະເປັນພຽງບັນຊີມ້າກໍຢ່າເນາະ, ແຕ່ວ່າມັນກໍສາມາດທີ່ຈະສືບສວນຫາໄດ້ເນາະ, ເພາະວ່າບັນຊີມ້າກໍຕ້ອງໄປຖາມເຂົາວ່າ ບັນຊີມ້ານີ້ເປີດໃຫ້ໃຜ, ໃຜເອົາບັນຊີນີ້ໄປໃຊ້ເນາະ, ເພາະວ່າເຂົາຕ້ອງໄດ້ຮັບການວ່າຈ້າງຢູ່ແລ້ວ ເຂົາຈຶ່ງເປີດບັນຊີໃຫ້, ຄັນບໍ່ໄດ້ຮັບການວ່າຈ້າງ ເຂົາບໍ່ເປີດໃຫ້ຢ່າງແນ່ນອນເນາະ. ຄືການເຕືອນໄພເປັນພຽງການປ້ອງກັນປາຍເຫດເນາະ, ຖ້າວ່າຈະແກ້ຈິງຈັງເນາະ ເຈົ້າໜ້າທີ່ກໍຕ້ອງເຂົ້າໄປແກ້ບັນຫາທີ່ໂຕຂອງມິດສາຊີບເນາະ, ກໍຕ້ອງໄດ້ຊອກຫາໂຕມິດສາຊີບ. ຖ້າບໍ່ແກ້ນີ້ ມັນຈະສ້າງຄວາມເສຍຫາຍໃຫ້ສັງຄົມຫຼາຍຂຶ້ນເລື້ອຍໆເນາະ, ເພາະວ່າຕອນນີ້ເຮົາເອງກໍບໍ່ຮູ້ຄືກັນວ່າຕົ້ນຕໍຂອງເຈົ້າຂອງແຟນເພຈຕ່າງໆ ທີ່ວ່າມາກໍ່ເຫດນີ້ນະ ເຂົາຢູ່ໃນລາວ ຫຼືວ່າຢູ່ຕ່າງປະເທດ, ແຕ່ເຮົາເຊື່ອວ່າຢູ່ໃນລາວເນາະ, ເຊື່ອວ່າຢູ່ໃນລາວ ເພາະວ່າບັນຊີກໍຢູ່ໃນລາວເນາະ. ໃນຖານະຄົນເຮັດຂ່າວເນາະ ເຮົາເອງນີ້ຈະເບິ່ງອອກໄດ້ງ່າຍເນາະ ວ່າໂຕໃດເປັນແຟນເພຈຂອງມິດສາຊີບ, ໂຕໃດເປັນແຟນເພຈຈິງເນາະ. ເຊິ່ງວ່າເຮົາເຮັດຂ່າວນີ້ ເຮົາເຫັນຂ່າວສານທີ່ມັນເກີດຂຶ້ນແບບວັນຕໍ່ວັນຢູ່ແລ້ວ, ເຮົາເອງຈະອັບເດດແບບວັນຕໍ່ວັນຢູ່ແລ້ວ. ສະນັ້ນເຮົາຈະຮູ້ທັນວ່າມິດສາຊີບນີ້ໃຊ້ຮູບເກົ່າ ໃຊ້ຮູບໃໝ່ໃນການກໍ່ເຫດເນາະ, ເພາະວ່າສ່ວນໃຫຍ່ມັນຈະໄປເລືອກເອົາແຕ່ກໍລະນີທີ່ມັນໜັກໆ ກໍລະນີທີ່ມັນໜ້າສົງສານມາໂພສ. ບາງທີກໍພຸ້ນແຫຼະ 5 ປີ 10 ປີທີ່ແລ້ວ ເຂົາເຈົ້າກໍເອົາຮູບເກົ່າມາໂພສ. ສະນັ້ນເນາະ ເຮົາທີ່ວ່າເປັນຄົນທີ່ວ່າເຮັດເພຈຂ່າວ ເຮົາເອງກໍຈະຮູ້ວ່າໂຕນີ້ເປັນຮູບເກົ່າ ໂຕນີ້ເປັນຮູບໃໝ່ເນາະ, ແຕ່ວ່າສັງຄົມນີ້ເຂົາແຍກບໍ່ອອກດອກວ່າອັນໃດແທ້ ອັນໃດປອມເນາະ. ເຫັນກໍລະນີໜ້າສົງສານກໍຟ້າວໂອນຊ່ວຍ ເພາະວ່າ ຄົນລາວຢາກຊ່ວຍກັນເນາະ ກໍຈຶ່ງຕົກເປັນເຫຍື່ອໄດ້ງ່າຍ. ເພຈມິດສາຊີບສ່ວນໃຫຍ່ມັກໃສ່ພາບທີ່ເປັນພາບທີ່ເຮັດໃຫ້ສັງຄົມເກີດຄວາມໜ້າສົງສານເນາະ ຄືເຮົາວ່າແຫຼະ ໄປຫາຮູບເກົ່າໆມາເນາະ ມັກໃສ່ພາບເກົ່າໆມາໂພສຊ້ຳໆ ແລ້ວກະຕິດບັນຊີຮັບບໍລິຈາກເນາະ. ຫຼາຍຄັ້ງກໍໄປດູດພາບຈິງເນາະ ໄປດູດພາບຈິງ ເຫດການຈິງຈາກເພຈຈິງເນາະ ມາໂພສໃນເພຈປອມ ແລ້ວກໍເປີດຮັບບໍລິຈາກເຂົ້າບັນຊີສ່ວນຕົວ. ສ່ວນຫຼາຍຖ້າເປັນມິດສາຊີບທີ່ມັນເຮັດເປັນແບບວ່າກູ້ໄພ ສ່ວນໃຫຍ່ມັນກໍຈະໄປດູດມາຈາກກູ້ໄພໂຕນັ້ນໂຕນີ້ເນາະ. ແຟນເພຈຂອງກູ້ໄພມັນມີຫຼາຍເນາະ ກໍຈະດູດໂຕນັ້ນໂຕນີ້ ແລ້ວກໍມາລົງໃນລົງຂອງແຟນເພຈໂຕເອງ ແລ້ວກໍເປີດຮັບບໍລິຈາກເຂົ້າບັນຊີໂຕເອງ. ຫຼາຍຄັ້ງເນາະ ຜູ້ຕິດຕາມໃນແຟນເພຈຂອງມິດສາຊີບນີ້ມັນສູງກວ່າເພຈຈິງເນາະ ເພາະວ່າມັນໄປດູດຄລິບມາຈາກຫຼາຍບ່ອນ ແລ້ວມາລົງຂອງຕົນເອງ ລົງມື້ໜຶ່ງບັກຫຼາຍໆເຄສເນາະ. ບາງທີນີ້ແຟນເພຈກູ້ໄພຢູ່ນະຄອນຫຼວງ ກູ້ໄພຢູ່ຕ່າງແຂວງ ແຂວງນັ້ນແຂວງນີ້ ມັນດູດມາໝົດເລີຍ ແລ້ວມັນກໍເອົາມາລົງ. ແຕ່ວ່າກູ້ໄພຕົວຈິງ ສົມມຸດວ່າ 1624 ເຂົາກໍສະເພາະແຕ່ເຄສທີ່ວ່າເຂົາເຈົ້າໄປຊ່ວຍເຫຼືອເທົ່ານັ້ນ ທີ່ວ່າເຂົາເຈົ້າເອົາລົງ. ແຕ່ວ່າມິດສາຊີບມັນໄປດູດທຸກເພຈ ທຸກກູ້ໄພ ມັນດູດມາຈົນໝົດ ເອົາມາລົງໃນເພຈມັນດຽວເນາະ. ບາງທີເຄສກູ້ໄພແທ້ໆ ບາງທີມື້ໜຶ່ງມີແຕ່ສອງສາມເຄສເນາະ ແຕ່ມິດສາຊີບມື້ໜຶ່ງ 10 ປາຍເຄສ ຫຼືວ່າເປັນ 20 ເຄສ ເພາະວ່າມັນລະດົມມາທົ່ວປະເທດ ມາລົງໃນແຟນເພຈຂອງມັນຜູ້ດຽວເນາະ. ອັນນີ້ກໍຈະເຮັດໃຫ້ມັນມີລາຍໄດ້ຫຼາຍ. ບາງທີເຂົາໂອນເລັກໆນ້ອຍໆ ແຕ່ວ່າມັນກໍລວບລວມກັນແລ້ວໃນແຕ່ລະວັນມັນກໍໄດ້ຫຼາຍເນາະ. ຄືມິດສາຊີບນີ້ລັກສະນະມັນເປັນ ຂໍອະໄພ ຄືມັນເປັນທັງແກັງຄໍເຊັນເຕີ ແລ້ວກໍບຸກຄົນທົ່ວໄປທີ່ວ່າເຮັດໃນປັດຈຸບັນ. ເຮົາເບິ່ງຈາກບັນຊີມ້າ ຫຼືວ່າບັນຊີທີ່ວ່າເຂົາໃຊ້ໃນການເຄື່ອນໄຫວ ເຮົາເຄີຍໂທໄປເຊັກເນາະ ໃນເພຈຂອງມິດສາຊີບນີ້ ເຮົາໂທໄປນີ້ຄືກູ້ໄພແທ້ເລີຍ ແຕ່ວ່າໃຊ້ເບີສ່ວນຕົວເນາະ ເພາະວ່າກູ້ໄພສ່ວນໃຫຍ່ເຂົາກໍຈະໃຊ້ເປັນເບີສາຍດ່ວນ ຕົວຢ່າງຄື 1624 ວ່າຊີ້ ມັນກໍຈະເປັນເບີສາຍດ່ວນ. ແຕ່ວ່າມິດສາຊີບມັນເຮັດບໍ່ໄດ້ສາຍດ່ວນເນາະ ມັນເປັນເບີສ່ວນຕົວ. ແຕ່ວ່າເຮົາໂທໄປນີ້ມັນກໍຈະມີຄົນຮັບແທ້. ສົມມຸດວ່າເຮົາຢາກບໍລິຈາກວ່າຊີ້ ສົມມຸດວ່າຜູ້ເຖົ້າຜູ້ແກ່ເຂົາເຈົ້າຢາກເຊັກວ່າຊີ້ ຄົນເຈັບນີ້ຢາກໂທໄປຖາມສະພາບແບບເປັນຈັ່ງໃດຈັ່ງໃດ ແລ້ວເຂົາຢາກຊ່ວຍເຫຼືອວ່າຊີ້ ມັນມີຄົນຮັບເນາະ ມັນມີຄົນນັ່ງຖ້າຮັບ. ເຮົາໂທໄປເຂົາກໍຮັບແທ້ເນາະ. ເຮົາເຄີຍໂທໄປແລ້ວ ເຄີຍລົງໄປແລ້ວເນາະ ເພາະວ່າເຮົາຈັບໄດ້ວ່ານີ້ມັນດູດຮູບມາຈາກເພຈຈິງ ແລ້ວມາລົງໃນເພຈປອມ ແລ້ວເຮົາໂທໄປເບີຂອງເພຈປອມ ແລະມັນຮັບແທ້ ມັນມີຄົນຮັບແທ້. ເພາະສະນັ້ນການຕາມໂຕມັນບໍ່ໄດ້ງ່າຍເນາະ ເພາະວ່າຊຸມື້ນີ້ເບີໂທລະສັບກະລົງທະບຽນບັນຊີທະນາຄານ ແຮ່ງບໍ່ໃຫ້ວ່າເລີຍ ຂໍ້ມູນນີ້ມີຄົບທຸກຢ່າງ ແຕ່ທຸກຢ່າງກະຍັງບໍ່ໄດ້ຮັບການແກ້ໄຂຢ່າງຈິງຈັງເນາະ ເພາະວ່າບັນຊີເກົ່າໆຍັງລອຍນວນຢູ່ເນາະ. ສາເຫດທີ່ມັນເພີ່ມຂຶ້ນ ແລະເພີ່ມຂຶ້ນໄວ ກໍຍ້ອນວ່າເຮັດແລ້ວບໍ່ຖືກຈັບເນາະ ເຮັດແລ້ວຍັງລອຍນວນໄດ້ ກໍເລີຍວ່າເພີ່ມຂຶ້ນເລື້ອຍໆ. ສະນັ້ນເຮົາຈະມາເຕືອນເນາະ ສຳລັບຂໍ້ສັງເກດກ່ອນການຊ່ວຍເຫຼືອ ຫາກວ່າບໍ່ຢາກຕົກເປັນເຫຍື່ອຂອງແກັງມິດສາຊີບເນາະ ທີ່ເຮົາວ່າມາເນາະ. ແນ່ນອນ ຕົວທີໜຶ່ງກໍຄືເຊັກເບິ່ງຮູບ ຫຼືວ່າວິດີໂອຂອງຜູ້ປະສົບໄພທີ່ວ່າເຂົາເຈົ້າເອົາມາໂພສຫັ້ນເນາະ ເປັນຮູບເກົ່າ ຫຼືວ່າຮູບໃໝ່ເນາະ. ຖາມວ່າຮູບເກົ່າຮູບໃໝ່ຊິໄປຮູ້ຈັ່ງໃດ? ເຮົາໄປເຊັກເບິ່ງ ເພາະວ່າຖ້າມັນເປັນຮູບໃໝ່ເນາະ ມັນຈະມາຈາກນີ້ແຫຼະ ຂໍ້ມູນມັນຈະມາຈາກໜ່ວຍກູ້ໄພຕ່າງໆ ວ່າຊີ້ ສ່ວນໃຫຍ່ ຫຼືບໍ່ກໍມາຈາກແຟນເພຈຂ່າວຕ່າງໆ ໃຫ້ໄປເຊັກເບິ່ງ. ຖ້າວ່າມັນເປັນຮູບໃໝ່ ມັນຕ້ອງມີແຟນເພຈຂ່າວເຂົາເຈົ້າເອົາລົງຢູ່ແລ້ວເນາະ ອັນນັ້ນຄືຮູບໃໝ່ ເຂົາຈະບອກວັນທີເດືອນປີຫຍັງຄົບຖ້ວນ ໃຫ້ໄປເຊັກເບິ່ງກ່ອນ. ຄັນວ່າເຮົາຢາກຊ່ວຍເຫຼືອແທ້ໆເນາະ ໃຫ້ໄປເຊັກໃນເພຈຂ່າວອື່ນໆ. ຖ້າວ່າເປັນເຫດການໃໝ່ ເພຈໃຫຍ່ໆ ເຂົາເຈົ້າກໍຈະເອົາລົງເຊັ່ນກັນ ແລະເພຈເຮົາກໍຈະເອົາລົງເຊັ່ນກັນເນາະ. ແລ້ວກໍຕໍ່ມາກໍຄືໃຫ້ເຊັກເບິ່ງແຟນເພຈວ່າເປັນເພຈຈິງຫຼືເພຈປອມ. ອັນນີ້ຫຼາຍຄົນກໍເບິ່ງຍາກເນາະ ເພຈຈິງເພຈປອມ. ຄືເພຈຈິງສ່ວນໃຫຍ່ມັນກໍຈະມີຜູ້ຕິດຕາມຫຼາຍ ແລະກໍໃຊ້ບັນຊີໜ່ວຍກູ້ໄພໃນການຮັບເງິນ ບໍ່ແມ່ນບັນຊີສ່ວນຕົວ. ບັນຊີມິດສາຊີບສ່ວນໃຫຍ່ຈະເປັນບັນຊີສ່ວນຕົວເນາະ ມັນຈະບໍ່ໄດ້ອອກຊື່ໜ່ວຍກູ້ໄພ. ສົມມຸດວ່າເຮົາຊິໂອນເງິນ ເຮົາສະແກນ QR code ຂຶ້ນມາປຸບເນາະ ມັນຈະຂຶ້ນຊື່ເປັນລາຍບຸກຄົນ ມັນບໍ່ແມ່ນໜ່ວຍກູ້ໄພ. ຄັນມັນບໍ່ແມ່ນໜ່ວຍກູ້ໄພກໍບໍ່ຕ້ອງໂອນ ເພາະວ່າມັນເຂົ້າບັນຊີສ່ວນຕົວ ມັນກໍເປັນລາຍໄດ້ຂອງເຂົາ. ສະນັ້ນໃຫ້ເຊັກເບິ່ງດີໆວ່າມັນເປັນເພຈຈິງຫຼືເພຈປອມ. ເພຈຈິງສ່ວນໃຫຍ່ມັນຈະມີຜູ້ຕິດຕາມ ແລະໃຊ້ບັນຊີໃນການຮັບເງິນເປັນບັນຊີຂອງໜ່ວຍກູ້ໄພ ແລະກໍຈະໃຊ້ບັນຊີເດີມເນາະ ໃນການຮັບບໍລິຈາກ ຈະບໍ່ປ່ຽນບັນຊີກັບໄປກັບມາເນາະ. ແລະກໍເບີສາຍດ່ວນ ມັນກໍຈະເປັນເບີໂທກໍຈະເປັນເບີສາຍດ່ວນ ຕົວຢ່າງ 1624 ມັນຈະມີສີ່ຕົວເລກ ແຕ່ຖ້າບັນຊີທົ່ວໄປເຮົາກໍຈະເປັນແປດຕົວເລກເນາະ. ອັນນີ້ກໍຄືຂໍ້ແຕກຕ່າງເນາະ ເຊັກເບິ່ງວ່າເພຈຈິງເພຈປອມ. ຄັນໃຫ້ເອົາຊົວໆ ກໍໃຫ້ໂທເຂົ້າເບີສາຍດ່ວນ ເຊັກເບິ່ງວ່າເຄສນີ້ ກໍລະນີມັນເກີດອຸບັດຕິເຫດຢູ່ບ້ານນີ້ບ້ານນີ້ ເຮົາຢາກຊ່ວຍເຫຼືອ ມັນມີຈິງບໍ່ເນາະ. ໂທເຂົ້າໄປສາຍດ່ວນເຂົາເຈົ້າເລີຍວ່າມັນມີຈິງບໍ່ ມັນເກີດຂຶ້ນບໍ່ ຫຼືວ່າມັນດົນນານມາແລ້ວຊີ້ເນາະ ໃຫ້ໂທເຊັກໄປເລີຍ. ອັນນີ້ຈະຊົວໆ ຖ້າຈະ ຊິວ່າໃດ ຖ້າ ຖ້າຈະເອົາແທ້ໆເນາະ ຄັນວ່າເຮົາຢາກບໍລິຈາກແທ້ໆ ກໍລະນີເຂົາເປີດຮັບບໍລິຈາກແທ້ໆ ກໍຄືກວດເບິ່ງເອກະສານທາງການທີ່ວ່າອະນຸຍາດໃຫ້ມີການເປີດບໍລິຈາກ ຕົວຢ່າງໃບຢັ້ງຢືນຈາກການຈັດຕັ້ງ ບໍ່ວ່າຈະເປັນໃບຢັ້ງຢືນຈາກບ້ານ ວ່າຄອບຄົວນີ້ຕ້ອງການເປີດຮັບບໍລິຈາກແທ້ ໃຫ້ບ້ານຢັ້ງຢືນ ຫຼືບໍ່ກະເມືອງເປັນຄົນຢັ້ງຢືນໃຫ້ວ່າກໍລະນີນີ້ເນາະ ຕົວຢ່າງຄືໄຟໄໝ້ເຮືອນແບບນີ້ ນາຍບ້ານ ຫຼືວ່າອົງການຈັດຕັ້ງທີ່ກ່ຽວຂ້ອງ ເຂົາເຈົ້າກໍຢັ້ງຢືນມາວ່າຕ້ອງການການຊ່ວຍເຫຼືອ ບໍ່ວ່າຈະເປັນເສື້ອຜ້າ ບໍ່ວ່າຈະເປັນເງິນແບບນີ້ ອັນນີ້ສະບາຍໃຈທີ່ຈະໂອນ ຕ້ອງເຊັກເນາະ ເພາະວ່າຖ້າເຮົາບໍ່ເຊັກນີ້ເຂົ້າບັນຊີສ່ວນຕົວແນ່ໆ ຫຼືບໍ່ກໍຕິດຕໍ່ຫາຜູ້ເສຍຫາຍໂດຍກົງ. ຕົວຢ່າງຄືຜູ້ນີ້ບາດເຈັບລົ້ມຕາຍ ຫຼືວ່າເຈັບປ່ວຍ ຕິດຕໍ່ຫາຍາດ ຂໍອະໄພ ຕິດຕໍ່ຫາຍາດພີ່ນ້ອງເຂົາເຈົ້າໂດຍກົງ ອັນນີ້ຈະສະບາຍໃຈກວ່າ ແລ້ວກະໂອເຄກວ່າເນາະ. ຄັນວ່າເຮົາ ໂອ້ ເຫັນຂຶ້ນມາປຸບ ແລ້ວກະສະແກນຈ່າຍເລີຍນີ້ ອັນນີ້ໂອກາດເປັນເຫຍື່ອຂອງມິດສາຊີບນີ້ສູງເນາະ. ບັດນີ້ຕໍ່ມາ ການຊ່ວຍເຫຼືອໃນສັງຄົມນີ້ມັນເປັນສິ່ງທີ່ດີເນາະ ເຮົາເອງກະສົ່ງເສີມໃຫ້ຄົນລາວຊ່ວຍກັນຫຼາຍໆ. ຕົວຢ່າງຄືເຫັນໃນຊ່ວງທີ່ຜ່ານມາ ນ້ຳຖ້ວມຢູ່ແຂວງຫຼວງນ້ຳທາ ຄົນລາວເຮົາບໍ່ຖິ້ມບໍ່ປະກັນເນາະ ເກີດເຫດການແບບນີ້ ເຮົາເອງຊ່ວຍເຫຼືອກັນ ບໍ່ວ່າຈະເປັນສິ່ງຂອງທັງເກົ່າທັງໃໝ່ ບໍ່ວ່າຈະເປັນເງິນຄຳຄຳແກ້ວອີ່ຫຍັງຕ່າງໆ ເຮົາກະຊ່ວຍເຫຼືອບີແບ່ງກັນໃນສັງຄົມເນາະ ເພາະວ່າເຮົາກໍບໍ່ແນ່ດອກວ່າເຂດນັ້ນເກີດແລ້ວ ເຂດເຮົາຊິບໍ່ເກີດ ຕໍ່ໄປບາງທີເຂດເຮົາເກີດ ເຂົາກໍມາຊ່ວຍເຮົາເນາະ. ສະນັ້ນການມີນ້ຳໃຈໃນສັງຄົມນີ້ເປັນສິ່ງທີ່ດີ ແຕ່ຖ້າເບິ່ງບໍ່ດີອາດຈະຕົກເປັນເຫຍື່ອຂອງມິດສາຊີບ ແລະກະເງິນທີ່ເຮົາຈະບໍລິຈາກກໍກາຍເປັນການສົ່ງເສີມເຮັດໃຫ້ມິດສາຊີບເພີ່ມຂຶ້ນໃນສັງຄົມ ແລະກະສ້າງລາຍໄດ້ ສ້າງຄວາມລ່ຳລວຍໃຫ້ກັບມິດສາຊີບ. ສະນັ້ນຢາກໃຫ້ທຸກຄົນມີສະຕິໃນການໃຫ້ບໍລິຈາກ ໂດຍສະເພາະສາຍບຸນທັງຫຼາຍເນາະ ຢາກໃຫ້ເຊັກຂໍ້ມູນຕ່າງໆໃຫ້ດີ ກ່ອນທີ່ຈະມີການບໍລິຈາກໄປເນາະ. ອັນນີ້ກະເຕືອນໄວ້ເປັນອຸທາຫອນ ແລະກະເປັນສະຕິເນາະ ຢາກໃຫ້ທຸກຄົນມີສະຕິໃນການບໍລິຈາກຫັ້ນແຫຼະ ເພາະວ່າຄັນເຮົາບໍ່ມີສະຕິແທ້ໆນີ້ ອາດຈະເສຍເງິນໄປລ້າໆໃຫ້ກັບມິດສາຊີບເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ຜູ້ໃດທີ່ວ່າດື່ມເຫຼົ້າດື່ມເບຍໜັກໆໃນຊ່ວງປີໃໝ່ລາວທີ່ຜ່ານມາເນາະ ເປັນຫ່ວງເລື່ອງຂອງຕັບ ບາງທີກິນເຫຼົ້າຫຼາຍ ຫຼາຍມື້ຕິດຕໍ່ກັນແບບນີ້ກໍຍັງບໍ່ຟື້ນ ເປັນເຫງົາໆຊຶມໆ ເວລາໄປເຮັດວຽກ ຮ່າງກາຍຍັງບໍ່ຕື່ນໂຕດີເນາະ ຢາກໃຫ້ກິນໂຕນີ້ໃສ່ເນາະ. ໂຕນີ້ ດີພລັສ ເປັນຜະລິດຕະພັນປົກປ້ອງຕັບ ແລະກໍຟື້ນຟູເຊວຕັບ ເພາະວ່າການກິນແອລກໍຮໍນີ້ມັນຈະໄປທຳລາຍເຊວຕັບໂດຍກົງ. ຖ້າວ່າເຮົາກິນໂຕນີ້ເຂົ້າໄປ ຈະຊ່ວຍຟື້ນຟູເຊວຕັບໄດ້ໄວ ແລະກໍຈະເຮັດໃຫ້ເຮົາບໍ່ເມື່ອຍ ແລະກໍຍັງເປັນຢາແກ້ເມົາຄ້າງໄດ້ດີ. ສຳລັບທ່ານໃດທີ່ວ່າກິນເຫຼົ້າກິນເບຍແລ້ວມີອາການເມົາຄ້າງ ເວລາຕື່ນເຊົ້າມາເນາະ ໄປເຮັດວຽກບໍ່ກະສັບກະເສງ ກໍກິນໂຕນີ້ໃສ່ ໂຕນີ້ຈະຊ່ວຍໄດ້ດີ ແລະຂ້າພະເຈົ້າເອງກໍກິນຢ່າງຕໍ່ເນື່ອງເຊັ່ນດຽວກັນ. ແລະກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະເຊື້ອພະຍາດຈາກອາຫານດິບ ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະກິນອາຫານດິບເປັນປະຈຳ. ແນ່ນອນທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າແລະເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າແລະເບຍ ແລະກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. Subscribe for more video.